ເນາະພີ່ນ້ອງ ຈາກນັ້ນບ່າວເພີນຊິພາມາເບິ່ງວັດກ່ອນ ບາດນີ້ ວັດບ້ານບ່າວເພີນ. ນີ້ ໂອ້ໂຫ ກວ່າຊິໄດ້ມາສ່ຳນີ້ກະບໍ່ແມ່ນງ່າຍໆເດີ້ ລະດົມທຶນຊາວບ້ານແດ່ ແລ້ວກະທັງປັດໄຈຈາກພີ່ນ້ອງຝັ່ງໄທແດ່ ແລ້ວກະຈາກພີ່ນ້ອງຢູ່ຕ່າງປະເທດແດ່ເນາະ ພີ່ນ້ອງເນາະ ເພິ່ນຊ່ວຍເຫຼືອມາ ແລ້ວກະຄົນໃນບ້ານແດ່ ຄົນໃນໝູ່ບ້ານນີ້ຊ່ວຍເຫຼືອມາ ໄດ້ຫັ້ນໄດ້ນີ້ ໄດ້ເທື່ອລະເລັກລະນ້ອຍ ໄດ້ຫຼາຍໆຢ່າງພີ່ນ້ອງເອີຍ. ແລ້ວກະຄັ້ງລ່າສຸດນີ້ກະບ່າວເພີນຮັບເຮັດອິດບລັອກກັບປູນສາມເປົາ. ບ່າວເພີນມານີ້ກະມາເພື່ອທີ່ຈະມາເບິ່ງວ່າເຂົາເຈົ້າເຮັດຢູ່ໝ່ອງໃດເນາະພີ່ນ້ອງເນາະ. ເພິ່ນເຮັດຫໍສ່ຽງຊີ ແລ້ວກະບ່າວເພີນຊິອອກ ອອກເງິນຊື້ ບ່າວເພີນຊິເຮັດບຸນເນາະ ທຳບຸນ ຊື້ອິດບລັອກກັບປູນ. ດຽວເຮົາຊິສັ່ງໃຫ້ເຂົາເຈົ້າມາສົ່ງໃຫ້. ປະມານເທົ່າໃດກໍ 700 ກ້ອນ. ບໍ່ຮອດ ບໍ່ຮອດເດ້ 200 200 ໝົດນີ້ເດ້. ເອີ ປະມານ 200 ກ້ອນເນາະ. ເອີ ເພາະວ່າເຮົາຊິບໍ່ໄດ້ກໍ່ຮອດເຖິງ. ເອົາ 200 ຄູນ 7 ບາດແມ່ນບໍ່? ແມ່ນລະ. ຄູນ 7 ບາດກໍຊິຕົກຢູ່ 2,000 ກວ່າບາດ. ແລ້ວກໍບວກປູນນຳເດ້. ປູນຈັກຫ້າເປົາ ຫ້າເປົາ. ປູນກໍ່. ອັນນີ້ນີ້ຊິເຮັດ ມີພະມາຕັ້ງໄວ້ຢູ່ຫັ້ນ. ເອີ ອັນນີ້ພະ ໂຮງພະເອົາມາແລ້ວ. ໂຮງພະເອົາມາແລ້ວ ແຕ່ວ່າຍັງບໍ່ໄດ້ເຮັດເນາະ. ຍັງກຳລັງປະກອບຢູ່ ມັນຂາດ ອັນນີ້ເປັນເຈົ້າອາວາດເພິ່ນເຮັດເອງ ລົງມືເຮັດເອງ ທຳເອງເລີຍເດ້. ລາວເຮັດເທື່ອເລັກເທື່ອນ້ອຍ ອັນພະຜູ້ສ້າງແທ້ໆ ລະນີ້ພີ່ນ້ອງເອີຍ. ອັນນີ້ກໍຍັງ ອັນນີ້ອີກ ຍັງໄອ້ຫຼັງຄາ ອັນນີ້ກໍຍັງແລ້ວລະຕົວນີ້ ແຕ່ວ່າມັນເຮົາບໍ່ມີອັນແນວມຸງ. ເອີ ຍັງບໍ່ມີແນວມຸງ ໂຄງເຫຼັກໄດ້ແລ້ວເນາະ. ເອີ ໂຄງເຫຼັກໄດ້ ໄດ້ອັນລະເລັກລະນ້ອຍກໍເອົາມາເຮັດ ເຮັດເອົາ ເພາະວ່າຢາກສ້າງເດ້. ຢາກສ້າງຢາກສາພີ່ນ້ອງ ໄດ້ເທື່ອລະເລັກເທື່ອລະນ້ອຍ ໄດ້ຫຼັງຄາໄດ້ຫຍັງກໍເອົາໄປເທື່ອລະເລັກລະນ້ອຍ ເຮັດໄດ້ເທົ່າທີ່ແຮງສັດທາຂອງເຮົາມີ ແລ້ວກໍເທົ່າທີ່ເຮົາເຮັດໄດ້ ເຮົາກໍເຮັດໄປຕາມນັ້ນ ເຮັດຕາມງົບປະມານ. ສ່ວນຫຼາຍຝີມືເຮັດນີ້ກໍຊິເປັນຂອງຊາວບ້ານມາຊ່ອຍແດ່ ບາງເທື່ອກໍຊິເປັນຄູບາຢູ່ວັດ ພະອາຈານ ຫຼືວ່າເຈົ້າອາວາດຢູ່ວັດ ເພິ່ນເປັນຄົນລົງມືເຮັດເອງທຳເອງ ເພາະວ່າບໍ່ໄດ້ຈ້າງຊ່າງ. ສາເຫດທີ່ບໍ່ຈ້າງຊ່າງກໍຍ້ອນຢາກເອົາເງິນຫັ້ນມາຊື້ອຸປະກອນ. ແມ່ນລະ ເນາະ ເພາະວ່າເອົາເງິນໄປຈ້າງຊ່າງກໍ ມັນກໍບໍ່ພໍເດ້. ກໍບໍ່ພໍແລ້ວ ຈ້າງຊ່າງແລ້ວກໍ ແຕ່ຂະໜາດບໍ່ໄດ້ຈ້າງຊ່າງນີ້ກໍຍັງຈັບຫົວວິດຫາງຢູ່ ແລ້ວໄປຈ້າງຊ່າງນີ້ບໍ່ໄດ້ຫຍັງເລີຍ. ເງິນຂອງທີ່ສາມາດເພິ່ນເອົາໃຫ້ບ່າວເພີນມາ ແລ້ວເພິ່ນກໍໂອນໃຫ້ອີ່ແມ່ໄດ້ 600,000 ໄດ້ມາຊື້ປູນເທພື້ນນີ້. ເອີ ເທປູນນີ້ກັບບລັອກນີ້. ເອີ ໄດ້ພື້ນນີ້ແລ້ວກໍໄດ້ບລັອກນີ້. 1,000 ບາດເພິ່ນໃຫ້ມາເນາະພີ່ນ້ອງເນາະ. ບ່າວເພີນກໍໄດ້ມາບໍລິຈາກຊ່ວຍເຫຼືອວັດ ເອົາມາເຮັດບຸນຕໍ່ຍອດ. ໂອ້ ນີ້ພະຢູ່ນີ້ ໂຮງຫຼໍ່ພະ. ກິນຂະໜົມ ໄປຕັກບາດ ມື້ເຊົ້ານີ້ບາດຕາງ. ອໍ ເຂົາເຈົ້າໃຊ້ຫຍັງເຮັດອັນນີ້? ຢາງ ຢາງເນາະ ເຮັດໂຮງຫຼໍ່ພະ. ຢູ່ບ້ານແຕ່ກ່ອນມັນຢູ່ນາໂນ ແລ້ວຊ່າງເຂົາເອົາລົງ ເອົາໄປສະຫວັນ ໄປສະຫວັນ ຄູບາແດງເອົາມາໃຫ້ມື້ວານມື້ກ່ອນນີ້ນະ. ແຕກໝົດ ເຂົາຍັງໄປແປງໃໝ່ໝົດ ເສັ້ນເທປູນແຕກໝົດ. ຕ້ອງໄດ້ຫາແນວຫຍິບໃໝ່ເນາະ. ເອີ ນີ້ກຳລັງເຈາະເຫຼັກ ປາດເຫຼັກ. ອໍ ລາວເຮັດເອງເລີຍເດ້ນີ້ ເຈົ້າອາວາດເພິ່ນເຮັດເອງເລີຍເດ້ນີ້ ເອົາລວດຈັບເອງເລີຍ. ແຕກ. ອັນນີ້ນີ້ມີຜູ້ໃດສັດທາແລ້ວບໍ່ ພະນີ້? ຍັງວ່າກຳລັງເວົ້າກັນຢູ່ກັບແມ່ເຈົ້າ ກໍເວົ້າກັນຢູ່. ໃຫຍ່ປານໃດ ພະກໍປະມານໜ້າຕັກ ກໍປະມານໜ້າແມັດ. ໃສ່ປູນກັບຊາຍ ຫີນ ຊາຍ ຫີນເຫຼັກ ຫີນເຫຼັກນຳ. ອົງໜຶ່ງນີ້ໃຊ້ງົບປະມານເທົ່າໃດ? ປະມານຈັກເປົາປູນ? ສີ່ເປົາ. ປູນສີ່ເປົາ ແລ້ວກໍບວກເຫຼັກຫີນຊາຍ ຊິຕົກຢູ່ປະມານເທົ່າໃດ ງົບນີ້ ສົມມຸດອົງໜຶ່ງ? ອົງໜຶ່ງກໍປະມານຢູ່ເກືອບໝື່ນພຸ້ນແຫຼະ. ແຕ່ ເພາະມັນສີນີ້ ສີມັນກໍແພງ. ອໍ ເພາະວ່າໄດ້ທາສີ ແລ້ວເຮົາກໍໄດ້ຊື້ອັນນັ້ນມາຂັດມາແຕ່ງອີກ. ເອີ ບໍ່ໄດ້ແຕ່ງອີກ. ມັນແມ່ນເຮົາເທອອກມາຊິໄດ້ບໍ່ປານໃດ. ໂດຍ ເທອອກມາເຮົາມາຂັດອີກ ຕ້ອງໄດ້ຊື້ກະດາດຊາຍ ຊື້ຫຍັງມາຂັດລະອຽດ. ບ່ອນ ສີ ລົງສີຮອງພື້ນ ລົງສີຮອງພື້ນ ເບິ່ງເຂົາວ່າຍັງບໍ່ລະອຽດ ຂັດອີກ ແລ້ວກໍລົງສີອີກ ຈົນສີເປືອກອັນຮອງພື້ນ ຮອງພື້ນ ແລ້ວກໍຈົ່ງໃສ່ສີຕົວຈິງ ສອງຊັ້ນ ສອງຊັ້ນ. ໂດຍ. ສີຂາວແລ້ວກໍສີແດງ ສີແດງເຂົາຈະມາລົງສີອັນຄຳ ສີຄຳນັ້ນ. ອົງໜຶ່ງເກືອບໝື່ນເນາະ. ໝື່ນປາຍພຸ້ນໃດ໋. ປະມານນີ້ເນາະ. ຫວ່າງ 15,000. ແລ້ວຊິໃຊ້ຈັກອົງພະຢູ່ນີ້? ຄິດວ່າຊິໃຊ້ສອງອົງ ແລ້ວແຕ່ເຈົ້າພາບເຈົ້າສັດທາເພິ່ນ ເບິ່ງວ່າມີສັດທາເຈົ້າຈັກອົງ ເຮັດໄວ້ກັນ. ແລ້ວມີຄົນທີ່ສັດທາໄປຫຼືຍັງ? ຍັງ ຍັງ ຍັງບໍ່ມີຈັກອົງເລີຍ. ໂອ້ ຍັງບໍ່ມີໃຜສັດທາຈັກອົງເລີຍ. ໄດ້ຍິນແຕ່ຜູ້ໜຶ່ງຫັ້ນແມ່ນປ້າເຜົາ ລາວກໍຢາກໄດ້ອົງໜຶ່ງ. ປ້າເຜົາ. ລາວວ່າ ຄັນເພິ່ນຊິເປັນສັດທາໃຫ້ອົງໜຶ່ງ ອົງໜຶ່ງກໍໄດ້ ກະສອງກັບຕົງ. ໂດຍ ໂດຍ. ແລ້ວກໍຖ້າມີຜູ້ມີເປັນສັດທາເຮົາ ກໍເຮັດອ້ອມວັດເຮົາມັນກໍໄດ້. ໂດຍ ໂດຍ. ຢູ່ບ້ານນາໂນຢູ່ອ້ອມໝົດ. ພະເນາະ. ນີ້ຂ້ອຍໄປຫຼໍ່ຢູ່ບ້ານຫ້ວຍກະວະນີ້. ແຕ່ວ່າສອງອົງນີ້ຊິໄປໄວ້ຢູ່ຫໍຊຽງສີຫັ້ນ. ແມ່ນລະ. ໄວ້ໃຫ້ຄົນກາບໄຫວ້ເວລາມີບຸນມີງານມີຫຍັງເນາະ. ແມ່ນ ຖ້າວ່າເຮົາ ຄັນຍັງມີຜູ້ສັດທາເຮັດ ເຮົາກໍເອົາໄວ້ຂ້າງນອກໄດ້. ສົມມຸດຖ້າເກີດວ່າເຮົາຫຼໍ່ພະຮຽບຮ້ອຍແລ້ວນີ້ ມັນຕ້ອງມີການອັນນັ້ນຢູ່ບໍ່ ອັນສົມໂພດພະແລ້ວເນາະ. ແມ່ນລະ. ຕ້ອງໄດ້ເຮັດ ຕ້ອງໄດ້ຈັດສົມໂພດພະອີກເທື່ອໜຶ່ງແລ້ວເນາະ. ແມ່ນ. ໂອ້ ໂດຍຕ້ອງສົມໂພດກ່ອນ ສົມໂພດພະ. ເຈາະຫູເຈາະຕາ ໃສ່ຫູໃສ່ຫຍັງແລ້ວເພິ່ນມີ ໂດຍ ຄູບາອາຈານ. ບັດນີ້ຄັນຜູ້ໃດສັດທາກໍຊິໃສ່ລາຍຊື່ໃສ່ໃນອົງພະຫັ້ນ. ແມ່ນ. ອັນໃຕ້ອັນໜ້າຕັກຫັ້ນ. ແມ່ນ. ອໍ ວ່າຜູ້ໃດຜູ້ນັ້ນຜູ້ນີ້ສັດທາແບບນັ້ນແບບນີ້ເນາະ. ໂດຍ ແລ້ວກໍໃຫ້ລາບໃຫ້ພອນ ໃຫ້ບຸນໃຫ້ຄຸນເນາະ. ຂຽນຊື່ປະໄວ້ ປະໄວ້ ປະໄວ້ ຍາມເວລານັ້ນມາ ມາ. ໂດຍ. ສົມໂພດ ສົມໂພດ. ສົມໂພດພະ ບ່າວເພີນກໍເຄີຍສົມໂພດພະ ຫຼາຍໆຄົນອາດຈະຮູ້ ຊາວພຸດຮູ້ລະ ສົມໂພດພະ ຊິໃສ່ເສື້ອຂາວ ຊຸດຂາວມານັ່ງ ແລ້ວກໍຖືຝ້າຍ ມີຢູ່ປະມານ ຄັນບ້ານໃຫຍ່ແດ່ ຖ້າຄົນມາຫຼາຍກໍເປັນຮ້ອຍພຸ້ນລະ ບໍ່ຈຳກັດ ແລ້ວແຕ່ວ່າມີພື້ນທີ່ນັ່ງ ເປັນຮ້ອຍຄົນພຸ້ນແຫຼະ ແລ້ວກໍມີຄູບາ ມີຫຍັງ ໝົດມື້ໝົດຄືນແລ້ວເນາະ ເຂົາເຈົ້າເຮັດເນາະ. ມື້ໜຶ່ງຄືນໜຶ່ງ. ມື້ໜຶ່ງຄືນໜຶ່ງ. ຄືນໜຶ່ງ. ສົມໂພດພະ. ແລ້ວແຕ່ ສົມມຸດຖ້າເກີດວ່າຜູ້ໃດມີພະນ້ອຍພະໃຫຍ່ ຢາກເອົາມາສົມໂພດນຳກໍໄດ້. ໄດ້. ເອົາມາຝາກມາຫຍັງໄວ້ເນາະ. ໄດ້ ໄດ້ຄືກັນ. ໂດຍ ໂດຍ. ເຄື່ອງລາງຂອງຂລັງອັນໃດດີມາ ແລ້ວເຮົາກໍບູຊາອອກໄປເນາະ. ແມ່ນ ກັບແບບມາບວດເພິ່ນວ່າຊີ້ນະ. ໂດຍ ໂດຍ ມາບວດ. ໂອເຄເນາະພີ່ນ້ອງ ຫຼາຍໆຄົນ ຖ້າຜູ້ໃດຢາກຮ່ວມສັດທາ ຫຼືວ່າບໍ່ເຖິງຂັ້ນວ່າຊິໄດ້ເປັນອົງເລີຍ ກໍຄົນລະເລັກລະນ້ອຍກໍໄດ້ເນາະ. ເອົາມາຕື່ມກັນເນາະ. ແລ້ວສົມມຸດຖ້າເກີດວ່າ ສັດທາລວມເອົາເນາະ ແລ້ວສົມມຸດວ່າຖ້າເກີດວ່າ ອັນ ບໍ່ມີຄົນສັດທາເປັນອົງນີ້ ກະທາງວັດເຮົານີ້ຊິໄດ້ເຮັດແບບໃດ? ໄດ້ ແຕ່ວ່າກໍຍັງບໍ່ຮູ້ຄືກັນ ກໍ ຊິໄດ້ເອົາງົບຈາກໃສມາເຮັດສົມມຸດ? ກໍນີ້ແຫຼະ ກໍໄປເຮັດຊອງເຮັດຫຍັງໄປແຈກແລ້ວໄປແຜ່. ໂອ້ ເຮັດຊອງ ຜູ້ໃດຢາກເຮັດບຸນເນາະ ແມ່ນ ບ້ານນັ້ນບ້ານນີ້ເນາະ. ແບບວ່າເຮົາເຮັດຊອງແລ້ວເຮົາກໍໄປແຜ່ແຕ່ລະບ້ານ ແຜ່. ໄປ. ໂດຍ ໂດຍ. ໃນບ້ານນັ້ນບ້ານນີ້ເພິ່ນກໍແຈກໃຫ້ ໄດ້ແບບຊອງທີ່ເອົາມາ ໄດ້ມາຄົນລະ ມັນກໍໄດ້ບໍ່ເທົ່າໃດ. ໄດ້ມາຄົນລະຫ້າລະ 10 ກໍຕື່ມກັນເນາະ. ແມ່ນແຫຼະ. ນີ້ເດ້ ຊອງນີ້ເຂົາເຈົ້າຊິໄປແຜ່ນີ້ ຊອງແບບນີ້ນີ້ພີ່ນ້ອງ ເພິ່ນໃຫ້ເບິ່ງກ່ອນ. ອັນນີ້ແຜ່ມາແລ້ວ ອັນນີ້ເພິ່ນ ເຂົາເຈົ້າແກະເອົາໄປແລ້ວ. ອັນນີ້ບັດແຜ່ປັດໄຈຮ່ວມສົມທົບທຶນສ້າງຫໍຊຽງຊີທີ່ຍັງບໍ່ທັນສຳເລັດ ທີ່ວັດໂພນສະອາດ ບ້ານຕອນນ້ອຍ ເມືອງຫີນບູນ ແຂວງຄຳມ່ວນ ນີ້ເນາະ. ປະມານນີ້ເລີຍ. ອັນນີ້ກໍຄືປັດໄຈທີ່ເຂົາເຈົ້າຊິເອົາໄປແຜ່ຫັ້ນ ຖ້າເກີດວ່າບໍ່ມີຄົນສັດທາມາ ບໍ່ມີຄົນຮັບເປັນອົງຫັ້ນເນາະ. ແມ່ນແຫຼະ. ຫຼືວ່າສົມມຸດຖ້າເກີດວ່າເພິ່ນຢາກສົມທົບທຶນນຳ ຫຼືວ່າຢາກຕໍ່ຍອດນຳກະໄດ້ເລີຍເນາະ. ໄດ້ເລີຍ. ຄົນລະເທົ່າໃດເທົ່າໃດ ເພິ່ນກໍຊິຈົດໄວ້ ເພິ່ນກໍຊິນັ້ນໄວ້. ແລ້ວໃຜຊິເພິ່ນຢາກເປັນນັ້ນສັດທາ ສ່ວນເພິ່ນຢາກທານໂດຍສ່ວນຕົວເພິ່ນກໍໄດ້. ໂດຍ ໂດຍ. ຢາກທານເປັນສ່ວນຕົວ ຫຼືວ່າອົງນີ້ຂ້ອຍຮັບໄປເລີຍແບບນີ້ນະເນາະ. ອັນນີ້ກໍໄດ້. ເປັນຂອງຂ້ອຍສັດທາໄປເລີຍ ແລ້ວເຂົາເຈົ້າກໍຊິຂຽນຊື່ໃສ່ໃຫ້ວ່າ ສັດທາຈາກທ່ານນັ້ນທ່ານນີ້ ພ້ອມດ້ວຍຄອບຄົວບໍ່ ຫຼືວ່າແບບໃດກໍວ່າກັນໄປເນາະພີ່ນ້ອງເນາະ. ແມ່ນແຫຼະ. ກໍຊິປະມານນັ້ນ. ພ້ອມດ້ວຍຄອບຄົວນັ້ນຕົງນີ້. ຄືກັນກັບກອງເພນນະ ຂ້ອຍບໍ່ຮູ້ ທຳອິດຂ້ອຍບໍ່ຮູ້ວ່າກອງມັນຊິເອົາສ່ຳໃດ ຂ້ອຍລະມາວັດເອົາກອງເກົ່າຫັ້ນ ປົກກະຕິມັນຕ້ອງໜາແມັດ 20 ພຸ້ນເນາະ ມັນຈັ່ງຕີ ມັນຈັ່ງກັງວານເນາະ ກອງຫັ້ນນະ. ຕ້ອງຍາວໆ ໃຫຍ່ໆ ມັນຈັ່ງຕີ ຈັ່ງກັງວານ ຈັ່ງດັງ. ກັບໄດ້ມາຈາກອັນພໍ່ກ້ອງຫັ້ນກໍໄດ້ ຈາກຂອນແກ່ນເພິ່ນມາ ເຂົາເຈົ້າວ່າຊິມາເຮັດອັນທອດຜ້າປ່າບໍ? ແລ້ວມື້ນັ້ນເພິ່ນກໍໂທມາ ແມ່ເຈົ້າ ໄດ້ ເພິ່ນວ່າ ກໍຢາກເຮັດໄວ້ຫຼາຍໄດ໋ ເພິ່ນວ່າເຮັດໄວ້ຫຼາຍໜ້ອຍວ່າບໍ່ມີເງິນຊ່ອຍ. ໂອ້ ເຂົາເຈົ້າເຄີຍເຮັດມາເທື່ອໜຶ່ງແລ້ວເດ້. ຂະນ້ອຍວ່າກໍຊິເອົາໃຫ້ທັນເດືອນ 4 ເດີ ທັງພະທັງອັນນີ້ ຄັນພ້ອມມາທັນເດືອນ 4. ໂດຍ ໂດຍ ຄັນເອົາງ່າຍໆ ຄືທັງເງິນພ້ອມແລ້ວແມ່ນ ສັດທາພ້ອມແລ້ວແມ່ນທັນເນາະ. ທັນ ອັນຫໍສ່ຽງຊີນີ້ທັນບຸນເດືອນ 4 ພໍດີເລີຍ. ທັນ ເພາະວ່າເດືອນ 4 ນີ້ເຂົາເຈົ້າເຮັດບຸນປະຈຳປີ ບຸນບ້ານພີ່ນ້ອງ ບຸນບ້ານ ບ້ານນີ້ແຫຼະ. ເຫຼືອຄ່າມຸງ ເຫຼືອມຸງຫັ້ນ ແຕ່ນັ້ນມັນກໍແລ້ວໝົດແລ້ວເດ້ ກໍມີແຕ່ເອົາພະນີ້ຂຶ້ນໄປ ແລ້ວກໍກໍ່ແທນຂຶ້ນມາອີກຊັ້ນໜຶ່ງ. ຫຼັງຄາມຸງນີ້ຊິເອົາໂລຊິງ ເອົາ ແລ້ວກະເບື້ອງວ່າກັນ. ເອົາກະເບື້ອງເຕ ມັນຈະງາມເນາະ. ເພາະວ່າຊິໃສ່ອັນນັ້ນອີກ ຍັງຍອດໂຊຟາອີກເດ້. ອໍ ຍອດໂຊຟານີ້ກໍຊິມີອີກ ໃສ່ຍອດໂຊຟາມັນຕ້ອງເປັນກະເບື້ອງເນາະ. ແມ່ນລະ ຈັ່ງຊິໄດ້. ຍອດໂຊຟານີ້ກໍຍັງບໍ່ທັນມີ ຍັງບໍ່ທັນໄດ້ເວົ້າກັນ. ໂດຍ ແຕ່ວ່າຊອກຫາສັດທາຢູ່ ສັດທາຍອດໂຊຟາ. ແລ້ວອັນ ຄູບາມີພາລະກິດຕໍ່ບໍ່? ມີວຽກຊິໄປໃສຕໍ່ບໍ່? ບໍ່ແລ້ວ ກໍບໍ່. ເພາະວ່າເຫັນຄຸຍໂທລະສັບມື້ກີ້ນີ້ຫັ້ນດອກ. ອໍ ໄປອັນນັ້ນ ໄປປາກທາງ. ອໍ ໄປອັນສົ່ງສະການເຂົາເຈົ້າ. ໄປຈັກໂມງ? ປະມານ 12 ໂມງເນາະ ໄປ 12 ໂມງແລ້ວ. ຕອນນີ້ກໍ 10 ໂມງ ເກືອບ 11 ໂມງແລ້ວເດ້. ເອົາ ໂອເຄ ຊັ້ນບໍ່ລົບກວນເຈົ້າແລ້ວເດີ. ໃຫ້ເຈົ້າຫາສັນເພນສັນຫຍັງ ແລ້ວກໍຕຽມຕົວເນາະ. ຖ້າມີຫຍັງກໍເອົາອັນນັ້ນ ກໍເອົາເຟສຂອງຄູບາໄວ້ກໍໄດ້. ໂດຍ ໂດຍ ເສີດເຂົ້າໄປແມ່ນຄູບາສິດໄຊຍະລາດ. ໂດຍ ໂດຍ ນີ້ເຂົ້າໄປໄດ້ ຢູ່ເທິງ. ມາແລ້ວ ມາແລ້ວ. ບອກເພິ່ນ ບໍ່ໄດ້ບອກເດ້ນີ້ ມານີ້ ບໍ່ໄດ້ບອກເພິ່ນ. ມາເຊີໄພ ມາເຊີໄພ. ມາເຊີໄພ ມາບໍ່ໄດ້ບອກແມ່ເລີຍ. ໄປເບິ່ງອັນ ໂອເຄເນາະພີ່ນ້ອງ ສຳລັບຜູ້ໃດຢາກສັດທາ ຫຼື ຮ່ວມສັດທານຳ ຫຼືວ່າເຮັດບຸນຕໍ່ຍອດເນາະພີ່ນ້ອງເນາະ ດຽວວ່າເພິ່ນກະຊິຕິດຕໍ່ວ່າເພິ່ນໄດ້ເລີຍເນາະ ຕິດຕໍ່ໄດ້ທີ່ລາຍແອັດ ຢູ່ໃຕ້ຄລິບເລີຍພີ່ນ້ອງ ຫຼືວ່າທັກມາທາງເພຈກໍໄດ້ ທາງເພຈວິຖີລາວເໜືອກໍໄດ້ ດຽວເພິ່ນຈະນັ້ນໃຫ້ເນາະ ເປັນສະພານບຸນໃຫ້. ໂອ້ໂຫ ງາມເນາະ ລາວເຮັດເນາະ ລາຍມືລາວເອງເດ້ນີ້. ອັນນີ້ກໍເປັນສັດທາຈາກພີ່ເກັ່ງເນາະ ພີ່ເກັ່ງກັບພີ່ສາມາດ ຝາກມາຄົນລະ 1,000 ບາດ ພີ່ນ້ອງ ມາລວບລວມກັນກັບເງິນຂອງໝູ່ບ້ານແດ່ ກໍໄດ້ເສົານີ້ຂຶ້ນມາ ເສົາປະຕູ. ສະບາຍດີອີກເທື່ອໜຶ່ງເນາະພີ່ນ້ອງເນາະ. ຕອນນີ້ກໍເປັນເຊົ້າຂອງມື້ໃໝ່ພີ່ນ້ອງ ກໍເປັນມື້ໃໝ່ທີ່ບ່າວເພິ່ນຕໍ່ ມາຕໍ່ຈາກມື້ວານນີ້ເນາະພີ່ນ້ອງ. ມື້ວານນີ້ບ່າວເພິ່ນກໍຕາມທີ່ບ່າວເພິ່ນອະທິບາຍປັນຟັງ ແຕ່ມື້ນີ້ບ່າວເພິ່ນຈະມາສະຫຼຸບລວມໃຫ້ເບິ່ງວ່າມີຫຍັງແດ່ ວ່າໄດ້ຫຍັງແດ່ຈາກການທີ່ບ່າວເພິ່ນເປັນສື່ກາງເນາະພີ່ນ້ອງເນາະ ເປັນຄົນເປັນສະພານສົ່ງຕໍ່ ແລ້ວກໍໄດ້ຫັ້ນໄດ້ນີ້ມາ ໄດ້ຫຍັງແດ່ ບ່າວເພິ່ນຈະອັບເດດໃຫ້ເບິ່ງ. ແລ້ວກະຊິຂໍຂອບມົກຂອບໃຈຄົນທີ່ໃຈບຸນຮ່ວມສັດທາ ແລ້ວກໍຊ່ວຍເຫຼືອວັດບ່າວເພິ່ນ. ວັດບ່າວເພິ່ນຈະບໍ່ເປັນແບບນີ້ເລີຍ ຖ້າເກີດວ່າບໍ່ມີຄົນອັນເພິ່ນຜູ້ສັດທາ ຫຼືວ່າຜູ້ໃຫຍ່ໃຈບຸນ ຄົນທີ່ເພິ່ນຢາກເຮັດບຸນເຮັດທານເນາະພີ່ນ້ອງເນາະ ຈະບໍ່ມີແບບນີ້ ຈະບໍ່ເປັນແບບນີ້ ຈະເປັນອີກແບບໜຶ່ງ. ຫຼັງຄານີ້ກໍຈະບໍ່ມີພີ່ນ້ອງເອີຍ ຫຼັງຄາວັດ ຫຼັງຄາກຸຕິນີ້ກໍຈະບໍ່ມີ ກໍຊິຕາກແດດຕາກຝົນຢູ່ຫັ້ນແຫຼະ. ບໍ່ແມ່ນຫຼັງຄາ ຝາໄມ້ ຝາໄມ້ ຝາເຊີລາເນາະ. ປົກກະຕິຊິມີແຕ່ຫຼັງຄາ ແຕ່ວ່າໄມ້ຝາເຊີລາລະບໍ່ມີ ໄມ້ແອ້ມຝາລະບໍ່ມີ. ເວລາຝົນຕົກຝົນພະມາລະມັນໄຫຼເຂົ້າໃນກຸຕິ ລະມັນລະເຮັດໃຫ້ອັນໄມ້ແປ້ນໄມ້ຫຍັງມັນເລີ່ມໂດກເລີ່ມເປື່ອຍເນາະ. ລະພໍດີບ່າວເພິ່ນມາເຫັນລະ ບ່າວເພິ່ນກໍເປັນສະພານບຸນເນາະພີ່ນ້ອງເນາະ ເປັນສະພານບຸນໃຫ້ອ້າຍນ້ອງເພິ່ນຜູ້ທີ່ຢາກເຮັດບຸນເນາະພີ່ນ້ອງເນາະ. ກໍເລີຍໄດ້ເກີດຊຶ່ງໄດ້ອັນ ຝາກຸຕິຫັ້ນມາ. ດຽວບ່າວພົນຈະບໍ່ເວົ້າຫຼາຍໃຫຍ່ຮ້າງເນາະພີ່ນ້ອງ ດຽວບ່າວພົນຈະອັບເດດ ແລ້ວກໍສະຫຼຸບເລີຍວ່າໄດ້ຫຍັງແດ່ ໄດ້ຫຍັງມາແດ່ ໄດ້ເຮັດຫຍັງແດ່ເນາະພີ່ນ້ອງເນາະ. ນີ້ເລີຍເນາະພີ່ນ້ອງເນາະ ອັນນີ້ກໍຊິເປັນສັດທາຖັງນ້ຳເນາະ ແມ່ອອກ ແມ່ນາງວໍລະຈັກນັ້ນເອງ ລາວຢູ່ອັນຕ່າງປະເທດ ແລ້ວກໍມີຫຼາຍຄົນໄດ໋ນີ້ ມີໃຜແດ່ ແມ່ພີ່ສັກ ດຽວເບິ່ງກ່ອນ ຕຸ້ຍບັນດິດ ແລ້ວກະແມ່ນາງເນາະ ແມ່ນາງວໍລະຈັກ ຈາກ USA ໄດ້ຂຽນ USA ເປີເຈີເລີຍ. ໄດ້ມານະພີ່ນ້ອງເນາະ ແລ້ວກະພວກເສົາປູນ ແລ້ວກະແທ່ງໄວ້ນ້ຳຫຼັງຄາ ລົງຫຼັງຄາ ກໍເປັນການແບບມັນບໍ່ຖ້ວງບໍ່ພໍ ມັນບໍ່ ເລັກໆນ້ອຍໆ ກະລວບລວມກັບຊາວບ້ານໝູ່ບ້ານ ແລ້ວເກັບເກນກັນຄົນລະເລັກລະນ້ອຍ ເພື່ອຄວາມຢາກເຮັດຢາກສ້າງນະພີ່ນ້ອງເນາະ ຂອງຄົນແຖວນີ້ ເຂົາເຈົ້າຢາກສ້າງຂະໜາດໃດ. ອັນນີ້ກໍຊິເປັນໄດ້ມາຈາກແມ່ນາງເດີນີ້ ອັນນີ້ນີ້ພີ່ນ້ອງ ກອກນ້ຳເນາະ ເພິ່ນເອົາອັນນີ້ອັດໄວ້ ຍັງບໍ່ທັນໄດ້ມີຫົວກອກ. ທໍ່ PVC ນີ້ກໍໄດ້ມາຈາກແມ່ນາງຄືກັນເນາະພີ່ນ້ອງເນາະ. ແຕ່ລະໝ່ອງແຕ່ລະບ່ອນນີ້ ທໍ່ PVC ນີ້ໄດ້ຈາກແມ່ນາງ ແມ່ນາງເພິ່ນຝາກມາໃຫ້ບ່າວເພິ່ນເຮັດ ແລ້ວກໍເດີນທໍ່ PVC ໄວ້ຫົດນ້ຳ ໄວ້ມີວຽກມີງານເນາະພີ່ນ້ອງເນາະ ລ້າງຖ້ວຍລ້າງຈານ. ນີ້ເດ້ ອັນນີ້ເຂົາເຈົ້າກໍຄູບາເຮັດເອງເດ້ ຄູບາເພິ່ນເປັນຄົນເຮັດເອງ ປັ້ນເອງ. ນີ້ແຕ່ລະບ່ອນຂອງເຮົາ ຂອງບ່າວເພິ່ນກໍມີ ບ່າວເພິ່ນກໍສັດທານຳຄືກັນເນາະ. ພຸ້ນເດ້ ທາງພຸ້ນເດ້ ນີ້ເນາະພີ່ນ້ອງເນາະ ບ່າວເພິ່ນກໍ ມັນດົນແລ້ວພີ່ນ້ອງເອີຍ ມັນໄດ້ປີປາຍ 2 ປີແລ້ວເນາະ. ຫົວນາກນີ້ກະບ່າວເພິ່ນກະບໍ່ແນ່ໃຈ ຈື່ບໍ່ໄດ້ວ່າແມ່ນມີແມ່ນາງນຳ ແລ້ວກະມີຫຼາຍໆຄົນ FC ຈາກທາງເມືອງໄທເນາະ ພີ່ນ້ອງຈາກທາງຝັ່ງໄທເພິ່ນກະຝາກມາ ຝາກມາໃຫ້ບ່າວເພິ່ນ ແລ້ວກະໄດ້ມາເຮັດບູລະນະໂຕນາກນີ້ ພະຍານາກນີ້ໃໝ່ນີ້ພີ່ນ້ອງເອີຍ. ໂຕເກົ່າມັນບໍ່ໄດ້ໂຕໃຫຍ່ປານນີ້ ຄໍສັ້ນກວ່ານີ້ ແລ້ວກະນ້ອຍກວ່ານີ້ ແລ້ວກະໄດ້ມາບູລະນະໃໝ່ ກະໄດ້ທາສີໃໝ່ ເຮັດໃໝ່ ຕົກແຕ່ງໃໝ່ໝົດເລີຍ. ເຂົາເຈົ້າເອົາໂຕລະເທົ່າໃດກໍຕອນນັ້ນ ຈື່ບໍ່ໄດ້ແລ້ວເນາະ ມັນດົນແລ້ວເນາະ ບໍ່ແນ່ໃຈ ກະແພງເຕີບໄດ໋ ໂຕໜຶ່ງ 6,000 7,000 ພຸ້ນບໍ ປະມານນັ້ນແຫຼະ. ລວມເປັນເງິນແລ້ວທັງໝົດນີ້ ມີທັງໝົດຫົກໂຕພີ່ນ້ອງເອີຍ ກະຫຼາຍໝື່ນຢູ່ໄດ໋ນີ້. ກະໄດ້ນາກນີ້ມາ ຊາວບ້ານເພິ່ນກະເປັນຄວາມພາກພູມໃຈຂອງບ່າວເພິ່ນພີ່ນ້ອງເນາະ ທີ່ນຳມາ ແລ້ວກະຊາວບ້ານເພິ່ນກະດີອົກດີໃຈ ເພິ່ນກະໄດ້ມອບດິນຕອນໜຶ່ງໃຫ້ບ່າວເພິ່ນ ກະບໍ່ໄດ້ກວ້າງໄດ້ຫຍັງດອກ ບ່າວເພິ່ນກະບໍ່ໄດ້ຫວັງຢາກໄດ້ດອກ ແຕ່ວ່າເຂົາເຈົ້າຢາກໃຫ້ ບ່າວເພິ່ນກະເລີຍຮັບໄວ້ເນາະພີ່ນ້ອງເນາະ. ເຂົາເຈົ້າໃຫ້ມາເພິ່ນກະເອົາ ບໍ່ໃຫ້ແລ້ວກະບໍ່ເປັນຫຍັງ ບ່າວເພິ່ນເຮັດບຸນໂດຍທີ່ບໍ່ໄດ້ຫວັງຫຍັງ. ບ່າວເພິ່ນເປັນຄົນສາສະໜາພຸດ ເປັນຄົນບ້ານນີ້ ເກີດຢູ່ນີ້ ເອີຍ ບໍ່ແມ່ນ ໃຫຍ່ຢູ່ນີ້ນະພີ່ນ້ອງ ແຕ່ວ່າບ້ານເກີດບ່າວເພິ່ນອີກບ້ານໜຶ່ງຕ່າງຫາກ. ເຄື່ອງກອງນ້ຳນີ້ກະແມ່ນເດີພີ່ນ້ອງ ບ່າວເພິ່ນນຳມາ ເປັນເຄື່ອງກອງນ້ຳ ແລ້ວກະເປັນສີທາວັດນີ້ ໂຕພະຍານາກນີ້ ແລ້ວກະແທ່ນອັນນີ້ນີ້ ເຂົາເຈົ້າກະລວບລວມດ້ວຍຊ່ວຍກັນນັ້ນແຫຼະພີ່ນ້ອງເອີຍ ທາອັນເທອັນພື້ນທາງເດີນທາງຍ່າງນີ້ເນາະ. ສະໄໝກ່ອນບໍ່ໄດ້ມີເດີນີ້ ສະໄໝກ່ອນຈະບໍ່ມີນ້ອງເອີຍ. ກອງເພນລະຢູ່ເທິງພຸ້ນ ກອງເພນພໍ່ກ້ອງ ແລ້ວກະມີພັດລົມນຳ ພັດລົມຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕນະພີ່ນ້ອງເນາະ ພັດລົມຫົກໜ່ວຍ ຂອງຮາດຕາລີຢ່າງດີເລີຍ. ອັນນີ້ກະເປັນງົບມາແຕ່ໃສອີກແລ້ວເນາະ ແມ່ນາງເນາະ ໜ້າຈະແມ່ນາງຜູ້ດຽວຫັ້ນແຫຼະເນາະ. ລາວເຄີຍຝາກເງິນມາໃຫ້ເພິ່ນ ເພິ່ນກະມາຊື້ ແລ້ວເພິ່ນກະມາຖວາຍໃຫ້ວັດ ແລ້ວທາງວັດ ທາງເຈົ້າອາວາດເພິ່ນກະຢາດນ້ຳໃຫ້ພອນ ໃຫ້ເປັນບຸນກຸສົນຂອງຜູ້ທີ່ເພິ່ນຮ່ວມທຳບຸນນັ້ນ ໃນພາຍພາກໜ້າເນາະພີ່ນ້ອງເນາະ. ຊາດນີ້ເພິ່ນໄດ້ເຮັດບຸນເຮັດຫຍັງ ສ້າງບຸນສ້າງກຸສົນໄວ້ ພາຍພາກນີ້ ແລະ ພາຍພາກໜ້າເນາະພີ່ນ້ອງເນາະ ໄດ້ໃຫ້ອັນຢາດນ້ຳໃຫ້ພອນ ໃຫ້ລາບໃຫ້ພອນ ໃຫ້ບຸນກຸສົນໄປລຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວກະຈັ່ງໄດ້ເອົາມາເຮັດໃສ່ວັດໄດ້ ກ່ອນທີ່ຊິເອົາມາໃສ່ວັດແຕ່ລະຢ່າງນີ້ ຕ້ອງໄດ້ມາເຄນ ຫຼືວ່າມາຖວາຍໃຫ້ວັດກ່ອນ ໃຫ້ເຈົ້າອາວາດເພິ່ນໄດ້ຮັບມາຊະກ່ອນວ່າເປັນຂອງວັດແບບນີ້ນະ ແລ້ວມາເຂົ້າຫາວັດ ແລ້ວກະເອີ່ຍຊື່ຜູ້ນັ້ນຜູ້ນີ້ ຊື່ສຽງນາງນາມຜູ້ນັ້ນຄົນນີ້ ວ່າຄົນນັ້ນຄົນນີ້ໄດ້ຮ່ວມສັດທາບໍລິຈາກຊ່ວຍເຫຼືອທຳບຸນພີ່ນ້ອງ ປະມານນັ້ນ. ແລ້ວກະໄດ້ມາຊຶ່ງພັດລົມ ແລ້ວກະໄດ້ມາຕູ້ນ້ຳເຢັນນີ້ ນີ້ຕູ້ນ້ຳເຢັນນີ້ກະມີ ໄປຂຶ້ນໄປເບິ່ງວັດ ໄປກະເທີນລະ ເທີນໄດ້ມາລະ. ນີ້ພີ່ນ້ອງ ກະໄດ້ມານີ້ ຕູ້ນ້ຳເຢັນນີ້ກະຍັງໃຊ້ໄດ້ຢູ່ເດ້ ໃຊ້ງານໄດ້ຢູ່. ເຄື່ອງກອງນ້ຳກະກອງຢູ່ຫັ້ນ ເວລາຊາວບ້ານຢາກກິນນ້ຳກະມາກອງເອົາຢູ່ຫັ້ນ ແລ້ວກະເສຍເງິນເນາະພີ່ນ້ອງເນາະ ເສຍເງິນໃຫ້ທາງວັດຊ່ອຍຄ່າໄຟ. ນີ້ເລີຍ ອັນນີ້ກະເປັນພາຍໃນວັດເດີພີ່ນ້ອງ. ແຕ່ວ່າມື້ນີ້ນີ້ພະອາຈານເພິ່ນບໍ່ຢູ່ ເຈົ້າອາວາດເພິ່ນບໍ່ຢູ່ ເຈົ້າອາວາດເພິ່ນໄປງານສົບ ງານສົບບ້ານຂອນແກ້ວນະພີ່ນ້ອງເນາະ. ບ່າວເພິ່ນກະໄປມື້ວານນີ້ ໄປເຈີເພິ່ນຢູ່ພຸ້ນ. ໄດ້ຫຼາຍສິ່ງຫຼາຍຢ່າງເດ້ພີ່ນ້ອງເດີ ໄດ້ຫຼາຍຢ່າງຫຼາຍອັນຢູ່ເດ້. ນີ້ພີ່ນ້ອງ ບັດນີ້ຮູ້ທາງໃຊ້ແລ້ວ ນ້ຳນີ້ ນ້ຳໄຫຼໄຟສະຫວ່າງແລ້ວບັດນີ້ເນາະ ກໍຖືວ່າພັດທະນາໄປເຕີບໜຶ່ງແລ້ວພີ່ນ້ອງເອີຍ. ຂະເຈົ້າ ອັນນີ້ແມ່ອອກແກ່ນ ອັນນີ້ແມ່ອອກແກ່ນຕາ ພ້ອມດ້ວຍຄອບຄົວເນາະ ເພິ່ນສັດທາຈຸດນີ້ ແທ່ງນ້ຳແທ່ງນີ້ນີ້. ອັນນີ້ສັດທາແມ່ຫຍັງອັນນີ້? ແມ່ເກດສະໜາ. ແມ່ເກດສະໜາ. ນີ້ ໂຕນີ້ກໍເປັນບ່ອນອັນໄວ້ເກັບຖ້ວຍເກັບບ່ວງເກັບຈານນີ້ ເຮົາຫາກໍເຮັດແລ້ວ ຂະເຈົ້າກໍຮຸບເກັບເກນຄົນລະເລັກລະນ້ອຍ ກວ່າຊິໄດ້ມາ ບໍ່ເພິ່ນມາຕອນນັ້ນກໍໄດ້ ເກັບຈາກຊາວບ້ານຫັ້ນແຫຼະ ສັດທາຈາກຊາວບ້ານເພິ່ນ. ນີ້ ອັນນີ້ກໍເປັນໄມ້ຝາເຊີລານະພີ່ນ້ອງເນາະ. ອັນນີ້ເປັນຂອງພີ່ ບໍ່ເພິ່ນກໍບໍ່ແນ່ໃຈ ມັນດົນແລ້ວພີ່ນ້ອງເອີຍ ບໍ່ເພິ່ນກໍດຳເນີນການໄປເສັດສິ້ນລຽບຮ້ອຍ ມັນປີສອງປີແລ້ວເດ້. ເພິ່ນຝາກເງິນມາໃຫ້ບໍ່ເພິ່ນ ເພິ່ນຢູ່ເກົາຫຼີພຸ້ນແຫຼະ ເພິ່ນຝາກເງິນມາໃຫ້ເພິ່ນ ດຽວບໍ່ເພິ່ນ ດຽວຜົມຮັບຈົບເອງວ່າຊັ້ນ ເພິ່ນໃຫ້ມາ ບໍ່ເພິ່ນກໍດີອົກດີໃຈຂະໜາດເລີຍ. ຄັ້ງແລກເລີຍ ບໍ່ເພິ່ນກໍໄດ້ໃນການທຳບຸນເນາະພີ່ນ້ອງເນາະ ເປັນສະພານບຸນສົ່ງມອບສົ່ງຕໍ່ໃຫ້ເພິ່ນ. ເພິ່ນກໍດີໃຈຂະໜາດເລີຍ ຊາວບ້ານເພິ່ນກໍບໍ່ຄິດບໍ່ຝັນວ່າຈະໄດ້ໄມ້ຝາເຊີລາມາໃສ່ອັນແອ້ມອັນກຸຕິວັດ ໄດ້ເປັນທັງຫຼັງເລີຍພີ່ນ້ອງ. ລວມເງິນໜ້າຈະປະມານ 30,000 ນີ້ແຫຼະ 30,000 ກວ່າບາດ ເພິ່ນໂອນມາ ຝາກມາ ໄມ້ຝາເຊີລານີ້ ຄົບຈົບເລີຍພີ່ນ້ອງເອີຍ ແລ້ວເລີຍ ລຽບຮ້ອຍເລີຍ. ສ່ວນຄ່າສ້າງ ຄ່າມືສ້າງນັ້ນບໍ່ໄດ້ເສຍເດ້ ເພາະວ່ານາຍຊ່າງນີ້ເພິ່ນເອົາຄົນໃນໝູ່ບ້ານເຮັດ ຊ່ວຍເຫຼືອກັນເນາະ ຊ່ວຍເຫຼືອກັນເປັນກຸ່ມ ກຸ່ມໃຜກຸ່ມມັນ ເຂົາເຈົ້າຊິຈັດເປັນໝວດເປັນກຸ່ມ ມື້ນີ້ຂອງກຸ່ມນັ້ນມາເຮັດ ມື້ນີ້ຂອງກຸ່ມນັ້ນມາເຮັດ ເຂົາເຈົ້າກໍເຮັດ ເພາະວ່າບ້ານເຮົານີ້ເປັນຊ່າງໄມ້ຊ່າງເຮືອນກໍຫຼາຍຄົນຢູ່ ເຂົາເຈົ້າກໍພາກັນເຮັດ ກໍເຮັດໄປເຮັດມາກໍແລ້ວ ເພາະວ່າຖ້າເກີດວ່າໄປຈ້າງຊ່າງເຮັດນີ້ ມັນເສຍງົບຫຼາຍ ມັນໝົດເງິນຫຼາຍ ເພິ່ນກໍເລີຍເຮັດເອງເນາະ. ຂໍແຕ່ວ່າມີວັດສະດຸກໍ່ສ້າງແລ້ວເພິ່ນເຮັດເອງໄດ້ໝົດ ບ້ານເພິ່ນນີ້. ນີ້ ພື້ນປູນນີ້ກໍເປັນຄົນເພິ່ນອັນສັດທາມາເດ້ ກວ່າຊິໄດ້ພື້ນປູນເທພື້ນນີ້ກໍໄດ້ ກໍເປັນບໍ່ເພິ່ນອີກນຳມານີ້ກໍຫຼາຍສິ່ງຫຼາຍຢ່າງ ບໍ່ເພິ່ນນຳມາ. ແຕ່ຄັນໄດນີ້ເປັນຂອງຊາວບ້ານເພິ່ນ ຄົນໃນໝູ່ບ້ານນີ້ແຫຼະ ເພິ່ນຮັບເຮັດຄັນໄດນີ້. ດຽວເພິ່ນຂຶ້ນໄປເບິ່ງ ພາຂຶ້ນໄປເບິ່ງກຸຕິກ່ອນ. ນີ້ ຫຼັງຄັງເນາະພີ່ນ້ອງເນາະ ຫຼັງຄັງກໍມາຈາກພໍ່ກ້ອງເດ້ ຫຼັງຄັງກໍໄດ້ ພໍ່ກ້ອງຈາກທາງຝັ່ງໄທພີ່ນ້ອງເອີຍ ມາຈາກຂອນແກ່ນນີ້ ຫຼັງຄັງໂຕນັ້ນເດ້. ແລ້ວກໍກອງນີ້ ກອງນີ້ກໍມາຈາກພໍ່ກ້ອງອີກ ນີ້ກໍໄດ້ ກອງນີ້ກໍໄດ້ ມັນແຕກພີ່ນ້ອງເອີຍ ກອງຕັ້ງແຕ່ສະໄໝໃດລະ ເປັນກະຟຸຍ ກະຟຸຍກໍໜາ ກະຟຸຍສະໄໝສົງຄາມລາວ ກະຟຸຍຕັ້ງແຕ່ສະໄໝອັນສະຫະພາບໂຊວຽດພຸ້ນ ບໍ່ຈັກ ເພິ່ນກໍບໍ່ແນ່ໃຈເນາະ ເພິ່ນເກີດມາກໍເຫັນເລີຍ. ກອງນີ້ກໍແຕກ ແລ້ວພໍ່ກ້ອງເພິ່ນເຫັນ ໂອ້ ບໍ່ໄດ້ ອັນນີ້ມັນແຕກວ່າຊັ້ນ ກໍເລີຍຊື້ກອງໜ່ວຍໃໝ່ເນາະ ກອງເພນນີ້ ມາຈາກໄທເດີ ນີ້ກໍໄດ້ ເປັນຂອງຢູ່ລາວນີ້ແຫຼະ ແຕ່ວ່າສັດທາຈາກທາງຝັ່ງໄທເພິ່ນສັດທາໃຫ້ ເພິ່ນສັດທາມາເນາະ ແລ້ວກໍໄດ້ກອງໜ່ວຍນີ້ມາ ກອງເພນຕີ ທຸກມື້ນີ້ກໍຕີກອງໜ່ວຍນີ້ ປະມານນີ້ເລີຍ. ນີ້ໄມ້ຝາເຊີລານີ້ງາມຂະໜາດເລີຍ ສີເຫຼືອງ ສີໄມ້ງາມຂະໜາດ ຊາວບ້ານເຮັດເອງເລີຍ. ບາງສິ່ງບາງຢ່າງທີ່ບໍ່ເພິ່ນເວົ້າໄປກໍອາດຜິດແດ່ ຂັດເຄືອນແດ່ ກໍຂໍໂທດຂໍອະໄພນຳເນາະ ມັນດົນເລີຍເດ້. ບໍ່ເພິ່ນກໍລາຍການທີ່ບໍ່ເພິ່ນຂຽນໄວ້ຈົດໄວ້ກໍບໍ່ໄດ້ເອົາມານຳ ຢູ່ເຮືອນພຸ້ນ ບໍ່ເພິ່ນກໍຢາກລືມແດ່ເນາະພີ່ນ້ອງເນາະ. ນີ້ ອັນນີ້ກໍເປັນສັດທາຈາກພີ່ເກັ່ງ ພີ່ເກັ່ງຈາກທາງຝັ່ງໄທ ແລ້ວກໍພີ່ສາມາດເນາະພີ່ນ້ອງເນາະ. ພີ່ສາມາດກໍຄືພີ່ຄົນທີ່ມັກເອົາເງິນໃຫ້ບ່າວເພິ່ນມາຊື້ຂະໜົມໃຫ້ນ້ອງໆ ໃຫ້ເດັກນ້ອຍ ແຈກຂະໜົມນ້ອງໆຫັ້ນແຫຼະ. ແລ້ວກໍພີ່ເກັ່ງ ເພິ່ນເຮັດບໍ່ລ້ຽງກຸ້ງພີ່ນ້ອງເອີຍ ຊວນບ່າວເພິ່ນໄປຫຼິ້ນບໍ່ກຸ້ງເພິ່ນຢູ່ ແຕ່ວ່າບ່າວເພິ່ນບໍ່ມີໂອກາດໄດ້ໄປຈັກເທື່ອເນາະ. ເພິ່ນຢູ່ແຖວສະໝຸດປາການນີ້ແຫຼະ. ນີ້ ໄດ້ເສົານີ້ມາພີ່ນ້ອງ ໄດ້ປະຕູເຫຼັກມາ ແລ້ວກະບໍ່ພໍດອກ ແຕ່ວ່າກະສົມທົບທຶນຮ່ວມກັນຫັ້ນແຫຼະ. ມັນບໍ່ພໍ ແຕ່ວ່າສົມທົບທຶນຮ່ວມກັນຫັ້ນເນາະ. ກະສະຫຼຸບລວມແລ້ວກະໄດ້ຫຼາຍຢ່າງນີ້ເນາະ ລວມເປັນເງິນກະເກືອບແສນພຸ້ນໄດ໋ນີ້ ທັງໝົດນີ້ເຮັດນຳວັດນີ້ພີ່ນ້ອງເອີຍ. ແລ້ວກໍມີຜ້າປ່າຈາກພໍ່ກ້ອງມາແດ່ ເຂົາເຈົ້າກໍດີອົກດີໃຈຂະໜາດເລີຍ. ຊາວບ້ານກໍເລີຍບໍ່ຄິດບໍ່ຝັນວ່າຈະມີຜ້າປ່າມາຈາກເມືອງໄທ. ເຂົາເຈົ້າວ່າສາມາດເອົາຜ້າປ່າມາຈາກເມືອງໄທໄດ້ນີ້ ບໍ່ແມ່ນງ່າຍໆເດີ້ ບໍ່ແມ່ນທຳມະດາເດີ້ ວ່າຊັ້ນ. ເຂົາເຈົ້າເວົ້າກັບບ່າວເພີນເນາະ. ສຳລັບທ່ານໃດຢາກຮ່ວມທຳບຸນຕໍ່ນະພີ່ນ້ອງເນາະ ກໍຍັງມີຢູ່ອັນໜຶ່ງເນາະ ທີ່ພີ່ນ້ອງທີ່ຍັງບໍ່ທັນໄດ້ເຮັດ ບໍ່ແມ່ນທັງບໍ່ເຮັດ ຍັງເຮັດບໍ່ແລ້ວ ພີ່ນ້ອງ ຍັງບໍ່ສຳເລັດນີ້ ກໍຄືອັນຫໍສ່ຽງຊີ ເປັນພາສາໄທໜ້າຈະອ່ານວ່າແບບນີ້ ແຕ່ບ້ານເພິ່ນເອີ້ນວ່າຫໍສ່ຽງຊີນະພີ່ນ້ອງເນາະ. ຫໍສ່ຽງຊີນີ້ກໍຍັງເຫຼືອຫຼັງຄາ ຈະມີພະປະທານປະມານສອງອົງເນາະພີ່ນ້ອງເນາະ ຕາມທີ່ບ່າວເພີນໃຫ້ເບິ່ງໃນຕົ້ນຄລິບນັ້ນແຫຼະ. ຈະມີພະປະທານຢູ່ສອງອົງຕັ້ງຢູ່ຫັ້ນ ແລ້ວເພິ່ນກໍຊິທຳການສົມໂພດພະ ກໍຄືບວດພະເນາະພີ່ນ້ອງເນາະ ໝົດມື້ໝົດຄືນ ໃນເດີ່ນໃນວັດນີ້ແຫຼະ ຍັງມີຫຼາຍຢ່າງຢູ່ເນາະ. ແລ້ວເຂົາເຈົ້າກໍຊິເອົາມາວາງໄວ້ນີ້ ມາວາງນີ້ກໍຊິເຮັດເປັນຫໍສ່ຽງຊີ ກໍຄືນະ ສະເພາະຄຳວ່າຫໍສ່ຽງຊີນີ້ຄືຫຍັງ? ມັນກໍຄືເວລາມີບຸນປະຈຳໝູ່ບ້ານ ບ້ານຂອງເພິ່ນຈະເປັນແບບນັ້ນ ແຖວເຂດແຂວງຄຳມ່ວນ ບ້ານເພິ່ນນີ້ ຈະມີບຸນປະຈຳໝູ່ບ້ານ ກໍຄືບຸນປະຈຳປີ ປະເພນີຂອງໝູ່ບ້ານ ບໍ່ວ່າຈະເປັນບຸນກອງເຂົ້າບໍ ຫຼືວ່າບຸນເດືອນ 3 ເດືອນ 4 ບຸນປະຈຳໝູ່ບ້ານເນາະພີ່ນ້ອງເນາະ. ມັນນີ້ບໍ່ໄດ້ລວມກ່ຽວກັນກັບບຸນບັ້ງໄຟ ບຸນອັນນັ້ນ ບຸນອັນນັ້ນຕ່າງຫາກ. ອັນນີ້ບຸນປະຈຳໝູ່ບ້ານນີ້ ເຂົາເຈົ້າຈະຈັດທຸກປີເນາະພີ່ນ້ອງ ຖ້າເກີດວ່າບໍ່ມີຫຍັງຜິດພາດ. ເວລາມີບຸນປະຈຳບ້ານ ເຂົາເຈົ້າຊິເອົາໃບສ່ຽງຊີເນາະພີ່ນ້ອງ ເອົາມາມ້ວນໆ ແລ້ວກໍມັດໆໃສ່ຕົ້ນໄມ້ໄຜ່ ໃສ່ຕົ້ນໄມ້ໄຜ່ ແລ້ວກໍຄົນກໍມາປ້ອນເງິນ 5000 10000 10 ບາດ 20 ບາດ ປະມານນີ້ ປ້ອນເງິນເຂົ້າໃນຕູ້ບໍລິຈາກທຳບຸນ. ແລ້ວເຂົາເຈົ້າກໍຊິໄປອັນເດັດເອົາ ເລືອກເອົາໃບໃດ ເອົາມາແລ້ວກໍມາອ່ານເບິ່ງວ່າເຮົາ ໂຊກຊະຕາເຮົາເປັນແບບໃດ ເຮົາຕ້ອງເຮັດຫຍັງ ເຮົາຕ້ອງລະມັດລະວັງອັນໃດ ຄຳເວົ້າຄຳຈາ ຫຼືວ່າແບບນີ້ເນາະພີ່ນ້ອງ ເຂົາເຈົ້າເອີ້ນວ່າຫໍສ່ຽງຊີເນາະ. ຫຼາຍໆຄົນອາດຈະຮູ້ ນີ້ເລີຍ ກໍຄືອັນນີ້ເລີຍເນາະພີ່ນ້ອງເນາະ. ແລ້ວກໍເງິນລາຍໄດ້ນັ້ນກໍຊິເອົາເຂົ້າວັດ ເພື່ອຈະເອົາມາບູລະນະວັດ ເຮັດອັນອື່ນ ເຮັດອັນໜ້າຕໍ່ໄປເນາະພີ່ນ້ອງເນາະ ສ້າງສາວັດໃຫ້ມັນຮຸ່ງເຮືອງເຫຼືອງເຫຼື້ອມຕໍ່ໄປນັ້ນເອງນີ້. ພະປະທານນີ້ກໍຊິເປັນແມ່ນາງ ເພິ່ນກໍຮັບມາອົງໜຶ່ງ ແລ້ວກໍເປັນພໍ່ກ້ອງ ແລ້ວກໍມີພ້ອມດ້ວຍອັນຄະນະຂອງພໍ່ກ້ອງເພິ່ນນັ້ນແຫຼະ ສອງສາມຄົນເນາະພີ່ນ້ອງເນາະ. ແລ້ວໄດ້ເປັນສອງອົງແລ້ວ ເຫຼືອແຕ່ຫຼັງຄານີ້ແຫຼະ ເຫຼືອແຕ່ຫຼັງຄາ ຍັງບໍ່ທັນໄດ້ອັນໃດເນາະພີ່ນ້ອງ. ຫຼັງຄາກໍຄາດວ່າກະເບື້ອງໜ້າຈະບໍ່ຮອດ 50 ແຜ່ນດອກຕິ ອັນນີ້ໜ້າຈະບໍ່ຮອດດອກ 50 ແຜ່ນນີ້ກະເບື້ອງ ເພາະວ່າມັນຫຼັງບໍ່ໄດ້ໃຫຍ່ເດ້. ຄວາມກວ້າງກໍໜ້າຈະປະມານ 3 ເມັດເນາະ ບ່າວເພີນຄິດວ່າໜ້າຈະປະມານ 3 ເມັດກວ່າໆ 3 ຄູນ 6 ເມັດນີ້ແຫຼະ ໜ້າຈະ 3 ຄູນ 6 ນີ້ນະ ອັນນີ້ນະ 3 ຄູນ 6. ໂອ້ຍ 2 ເມັດມັນຊິໄປໄກ ອັນວາໜຶ່ງມັນກໍເກືອບ 2 ເມັດລະ ເມັດໜຶ່ງມັນຮອດແຕ່ນີ້ ວາໜຶ່ງມັນເກືອບ 2 ເມັດລະເດ້ ປະມານ 3 ຄູນ 6 ແລ້ວອິດບລັອກ ແລ້ວກໍປູນນີ້ ບ່າວເພີນຮັບແລ້ວ ບ່າວເພີນເປັນຄົນທຳບຸນນະພີ່ນ້ອງເນາະ ເຮັດ ບ່າວເພີນຮັບໄປແລ້ວ. ນີ້ກໍຄືອິດບລັອກ 300 ກ້ອນນີ້ ອັນທີ່ຍັງບໍ່ໄດ້ກໍຄືຫຼັງຄາເດີ້ ຫຼັງຄາມຸງ ຫຼັງຄາກະເບື້ອງ. ສຳລັບທ່ານໃດຢາກທຳບຸນນະພີ່ນ້ອງເນາະ ຢາກທຳບຸນ ຮ່ວມທຳບຸນກ່ອນປີໃໝ່ ທຳບຸນສົ່ງທ້າຍປີນະພີ່ນ້ອງເນາະ ຕິດຕໍ່ບ່າວເພີນໄດ້ມາເລີຍ ດຽວບ່າວເພີນຈະຈັດການໃຫ້ເປັນຊິ້ນເປັນອັນໄປເລີຍນະພີ່ນ້ອງເນາະ. ບ່າວເພີນກໍໜ້າຈະຍັງຢູ່ນີ້ປະມານຫຼາຍມື້ຢູ່ ປະມານອາທິດສອງອາທິດພຸ້ນແຫຼະ ເພາະວ່າບ່າວເພີນຈະກັບປະມານວັນທີ 5 ຂອງເດືອນມົກກະລາຄົມ. ຕອນນີ້ກໍວັນທີ 30 ເນາະພີ່ນ້ອງເນາະ ຕອນນີ້ວັນທີ 30 ຂອງ ເອີຍ 29 ຕອນນີ້ວັນທີ 29 ພີ່ນ້ອງເອີຍ. ດຽວບ່າວເພີນຈະເປັນສະພານບຸນໃຫ້ເນາະພີ່ນ້ອງເນາະ. ກໍປະມານນີ້ເລີຍເດີ້ທຸກຄົນ ທັງໝົດທັງມວນນີ້ກໍຊິປະມານນີ້ ຕາມທີ່ບ່າວເພີນເວົ້າມາ ອາດຈະຍັງບໍ່ໝົດດອກພີ່ນ້ອງເອີຍ ແຕ່ວ່າບ່າວເພີນມີວຽກຕ້ອງໄປ ເອົາໄວ້ເຈີກັນໃນມື້ໜ້າ. ສຳລັບມື້ນີ້ບ່າວເພີນກໍຕ້ອງຂໍກ່າວຄຳວ່າສະບາຍດີເນາະ. ໂອເຄເນາະພີ່ນ້ອງເນາະ ບ່າວເພີນກໍຊາບຊຶ້ງຕຶງໃຈແຮງ ບ່າວເພີນກໍບໍ່ຄິດບໍ່ຝັນວ່າຕົວເອງຊິໄດ້ເຕີບໂຕຂຶ້ນມາໃນໝູ່ບ້ານນີ້ ແລ້ວກໍຊິໄດ້ມາພັດທະນາບ້ານຂອງຕົວເອງເນາະ. ບ່າວເພີນກໍຊາບຊຶ້ງ ບ່າວເພີນກໍບໍ່ຄິດບໍ່ຝັນວ່າຕົວເອງຊິໄດ້ມາເຖິງຈຸດນີ້ ຈຸດທີ່ຊ່ວຍເຫຼືອສັງຄົມ ຈຸດທີ່ພັດທະນາວັດວາອາຮາມບ້ານຂອງຕົວເອງ. ບ່າວເພີນກໍບໍ່ຄິດບໍ່ຝັນວ່າຕົວເອງຊິໄດ້ມາເຖິງຈຸດນີ້ນະ ບ່າວເພີນກໍຕື່ນເຕັ້ນ ແລ້ວກໍດີໃຈແຮງພີ່ນ້ອງເອີຍ. ບ່າວເພີນກໍບໍ່ມີຫຍັງຊິກ່າວຊິເວົ້າຫຍັງຫຼາຍເນາະພີ່ນ້ອງເນາະ. ເພິ່ນຢາກຂອບໃຈອັນຄົນທີ່ເພິ່ນສັດທາ ຄົນທີ່ເພິ່ນເຮັດບຸນ ຄົນທີ່ເພິ່ນໄວ້ເນື້ອເຊື່ອໃຈ ຄົນທີ່ເພິ່ນເຊື່ອໝັ້ນໃນຕົວບ່າວເພີນ ໃຫ້ບ່າວເພີນນີ້ເປັນຄົນສົ່ງມອບຕໍ່ເນາະພີ່ນ້ອງເນາະ ໃນການທຳບຸນຕໍ່ຍອດວັດວາອາຮາມບ້ານບ່າວເພີນນີ້ແຫຼະ. ບ່າວເພີນຢາກກາບຂອບຄຸນ ແລ້ວກໍຂອບໃຈອັນພໍ່ແມ່ພີ່ນ້ອງຄົນທີ່ເພິ່ນບໍລິຈາກມາພີ່ນ້ອງ ຂອບໃຈຢ່າງສຸດຊຶ້ງເລີຍເດີ້.